ເນາະ ຕອນນີ້ເຮົາກໍຊິມາຕັ້ງສຽງເອເຟັກກ່ອນສົ່ງເດີເນາະ. ແລ້ວຊິບອກວິທີການເຂົ້າແບັງແຕ່ລະແບັງເນາະ. ເຮົາໄດ້ມີການຕັ້ງຄ່າແບບນີ້ເນາະ. ລຸ້ນນີ້ນີ້ ເວລາເຮົາປິດເນາະ ເວລາເຮົາໃຊ້ງານແຕ່ລະຄັ້ງເນາະ ເວລາເຮົາປິດແລ້ວເຮົາເປີດໃໝ່ ມັນກໍຈະເປັນແບບນີ້ທຸກໆຄັ້ງເລີຍເດີ. ມັນກໍຈະແບ່ງໃຫ້ເລີຍ ໂຕນີ້ເປັນ OD OD ກໍຄື Overdrive Modulation Delay ມັນກໍຊິເປັນສຽງແຕກໂຕນີ້ ແລ້ວກໍໂຕນີ້ກໍຊິເປັນສຽງ Modulation ສຽງຄໍຣັດ ສຽງແປກໆເນາະ. ອັນນີ້ກໍຈະເປັນສຽງ Delay ມັນຊິເປັນແບບນີ້ໃຫ້ເຮົາເນາະ. ຖ້າຫາກວ່າເຮົາຢາກໃຊ້ເປັນໂໝດແບັງ ເຮົາກໍມາກົດໂຕນີ້ເລີຍ ມາກົດໂຕນີ້ກ່ອນເນາະ. ດຽວອອກກ່ອນ ເຮົາກໍມາກົດໂຕນີ້ກ່ອນເນາະ. ມັນກະພິບຢູ່ນີ້ເນາະ ໃຫ້ເຮົາເລືອກໄປເລີຍເນາະ. ໂຕນີ້ແມ່ນລູກສອນຂຶ້ນແບັງ ໂຕນີ້ລູກສອນລົງເນາະ. ເຮົາກໍໃຫ້ເລືອກໄປໂຕທີ 8 ເລີຍເນາະ. ເພາະວ່າຫຍັງ? ເພາະວ່າໂຕທີ 8 ນີ້ເຮົາບໍ່ໄດ້ໃຊ້ງານ ເຮົາບໍ່ໄດ້ຕັ້ງຫຍັງເນາະ. ໂຕທີ 8 ເຮົາກໍເລີຍເລືອກທີ່ຈະໃຊ້ ເລືອກໄປໃສ່ໂຕທີ 8 ກ່ອນເນາະ. ເພາະວ່າຄັນເຮົາບໍ່ເລືອກໄປໂຕທີ 8 ສົມມຸດວ່າເຮົາຕັ້ງແບັງ 6 ໄວ້ເນາະ ສົມມຸດເຮົາຕັ້ງແບັງ 6 ໄວ້ ແລ້ວບັດນີ້ເຮົາເປີດເຄື່ອງໃໝ່ ເຮົາປິດແລ້ວເຮົາເປີດເຄື່ອງໃໝ່ ແລ້ວເຮົາມາກົດເຂົ້າແບັງ 6 ເລີຍ ແບັງ 6 ສຽງຈະລຶບໄປເລີຍເດີເນາະ. ກໍເລີຍວ່າເຮົາຈະຕ້ອງໄດ້ກົດເຂົ້າແບັງໂຕທີ່ເຮົາບໍ່ໄດ້ໃຊ້ກ່ອນເນາະ ແລ້ວເຮົາກໍຈຶ່ງເລື່ອນເຂົ້າມາເນາະ. ຄືໂຕນີ້ນີ້ເຮົາໄດ້ເລືອກໃຊ້ ເຮົາໄດ້ຕັ້ງຄ່າໂຕແບັງ 6 ໄວ້ຮຽບຮ້ອຍແລ້ວເນາະ. ແບັງ 6 ນີ້ກໍຄືຈະມີສຽງໂຕນີ້ເນາະ. ດຽວເຮົາເລືອກແລ້ວເນາະ ແລ້ວເຮົາກໍກົດ ຕອນນີ້ເຮົາເລືອກມາ 6 ແລ້ວເນາະ ອັນນີ້ກົດລົງເນາະ. ຕອນນີ້ ເມື່ອກີ້ນີ້ເຮົາກົດມາ 8 ເນາະ ບັດນີ້ເຮົາກໍກົດລົງມາ 6 ຊິ ແລ້ວກໍໂຕນີ້ກໍຈະເປັນໂຕວາງເນາະ. ວາງກໍຄືເຮົາຈະກົດ ບໍ່ກົດວາງກໍໄດ້ ເຮົາກົດມາໃສ່ເລີຍກໍໄດ້ ນີ້. ຕອນນີ້ນີ້ເປັນສຽງທຳອິດ ສຽງທຳອິດໂຕນີ້ເຮົາຕັ້ງໄວ້ເປັນສຽງຄລີນ ເປັນສຽງຄລີນທີ່ວ່າມີອັນ modulation ແຕ່ງນຳເນາະ. ຖ້າສົມມຸດເຮົາຢາກແກ້ໄຂ ເຮົາກໍກົດໂຕນີ້ເນາະ edit ນີ້ເນາະ ເຮົາກໍສາມາດແກ້ໄຂໄດ້ເນາະ ວ່າເຮົາຈະແຕ່ງໂຕໃດເນາະ. ກໍເປັນຄ້າຍໆກັບຕະກູນບອດທົ່ວໄປເນາະ. ແລ້ວໂຕນີ້ເຮົາຕັ້ງໄວ້ເປັນສຽງແຕກ ແຕກ power chord ໂຕນີ້ຈະເປັນແຕກອັນ ແຕກ delay ເນາະ. ໂຕນີ້ຈະເປັນໂຊໂລເນາະ. ແຕ່ວ່າເຮົາຊິມາຕັ້ງຄ່າໂຕນີ້ກໍຄືວ່າເຮົາຊິມາຕັ້ງເປັນອັນນັ້ນເນາະ. ດຽວເຮົາຕັ້ງເປີດຈູນເນີໃຫ້ເບິ່ງກ່ອນ. ໂຕນີ້ເປີດຈູນເນີເນາະ. ໂອເຄເນາະ. ບັດນີ້ກໍຊິບໍ່ເວົ້າຫຍັງຫຼາຍເນາະ. ບັດນີ້ກໍຊິຕັ້ງຄ່າ ຊິມາຕັ້ງໂຕນີ້ນີ້ເປັນແບັງ 6 ເນາະ. ແລ້ວບັດນີ້ຊິມາຕັ້ງແບັງ 5 ບັດນີ້ເຮົາກົດເລືອກມາເລີຍ ແບັງ 5 ເຮົາຈະຕັ້ງສຽງຫຍັງ. ແຕ່ວ່າເທັກນິກຂອງເຮົາເນາະ ເຮົາຊິເລືອກເອົາ ກໍຄືວ່າເຮົາຊິເອົາໂຕສຽງໂຕນີ້ເນາະ ຍ້າຍລົງມາໃສ່ແບັງທີ 5 ເນາະ ກໍຄືກົດໂຕນີ້ໄປເລີຍເນາະ. ຍ້າຍລົງມາໃສ່ທີ 5 ກໍກົດມາ ຊິມາໃສ່ໂຕທີ 5 ເປັນຊ່ອງທີ 1 ເນາະ. ກົດ 1 ກົດ 1 ຫຼືວ່າ 2 ກໍໄດ້. ກົດ 1 ປຶບ ໂອເຄ ແລ້ວມັນຍັງກະພິບຢູ່ ເຮົາກົດໃສ່ບາດໜຶ່ງ ຢືນຢັນເນາະ. ກົດວິດເນາະ ກົດວິດຫຼືໄວນີ້ແຫຼະ ເພື່ອຢືນຢັນເນາະ. ຕອນນີ້ມັນກໍສຽງມັນກໍຍ້າຍລົງມານີ້ລະ. ບັດນີ້ເຮົາຊິຕັ້ງຄ່າ ເຮົາຊິເຮັດເປັນ ໂຕນີ້ຈະເປັນສຽງຄລີນລ້າໆ ຈະບໍ່ເຮັດໃຫ້ມັນມີໂອເວີໄດ ຈະບໍ່ໃຫ້ມັນມີອັນໂມດູເລຊັນເນາະ ແຕ່ວ່າຈະມີດີເລເນາະ. ແຕ່ວ່າເຮົາຈະປິດດີເລເນາະ ໂຕນີ້ເຮົາຈະບໍ່ໃຊ້ເລີຍ ແລ້ວເຮົາກໍຈະໂອເຄເນາະ. ກໍຄືວ່າຈະເປັນສຽງຄລີນລ້າໆເນາະ ບໍ່ໄດ້ແຕ່ງຫຍັງເລີຍ. ແລ້ວບັດນີ້ເຮົາຊິມາເປີດໃສ່ໂຕນີ້ເນາະ. ບັດນີ້ເຮົາຊິຍ້າຍເອົາສຽງໂຕນີ້ມານີ້ ເພື່ອວ່າມັນຈະງ່າຍເນາະ ເພາະວ່າມັນອາດຈະມີການຕັ້ງຄ່າພວກ EQ ອີ່ຫຍັງມາແລ້ວເນາະ. ບັດນີ້ເຮົາກໍຊິມາແຕ່ງໂຕນີ້ໃຫ້ມັນເປັນສຽງຄໍຣັດເນາະ. ໂຕນີ້ຊິເຮັດເປັນສຽງຄໍຣັດ ເຮົາກໍເປີດເລີຍແລ້ວນີ້. ເປີດນີ້ ຄໍຣັດກັບດີເລປະສົມກັນ. ເນາະ ຄັນເຮົາຢາກຕັ້ງຄ່າອີ່ຫຍັງອີກ ເຮົາກໍເຊບໄດ້ ແຕ່ວ່າເນາະ ສ່ຳນີ້ເຮົາໂອເຄແລ້ວ ເຮົາກໍກົດເຊບ ກົດສອງບາດເນາະ. ແລ້ວບັດນີ້ເຮົາກໍຢາກ ບັດນີ້ເຮົາຊິມາຕັ້ງຄ່າໂຕນີ້ ບັດນີ້ເຮົາຊິມາເຮັດເປັນສຽງເຟເຊີ ບັດນີ້ເປັນສຽງເຟເຊີເນາະ ເຮົາກໍເລືອກເອົາເລີຍແລ້ວນີ້. ໂຕນີ້ກໍຈະເປັນໂມດູເລຊັນເນາະ ເຮົາກໍເລືອກເອົາເລີຍ ໂມດູເລຊັນໂຕນີ້ ກົດໃສ່ແລ້ວເຮົາກໍເລືອກເລີຍ ໂມດູເລຊັນເນາະ. ໂຕນີ້ເຮົາຈະເລືອກເປັນເຟເຊີໂຕທີ 2 ເນາະ ເຮົາກໍເລືອກໄປເລີຍແລ້ວ ໂຕທີ 2 ນີ້. ຕົວນີ້ຈະເປັນຕົວເພີ່ມຄວາມເຂັ້ມຂອງສຽງເຟເຊີເນາະ. ຄັນເຮົາປັບຫຼາຍມັນກໍເຂັ້ມຫຼາຍ. ເນາະ ໂອເຄເນາະ ເຮົາມັກລະເນາະ ສຳລັບຈັ່ງຊີ້ນີ້ຖືວ່າອອກງານໄດ້ເລີຍ. ເນາະ ກໍມີແຕ່ເທົ່ານີ້ເດີ ເຮົາຊິຕັ້ງຄ່າໄວ້ກໍຄືມີແບັງທີ 5 ກັບແບັງທີ 6 ເນາະ. ເຮົາປ່ຽນແບັງເນາະ ເຮົາຈະໄປໃສ່ສຽງແຕກກໍກົດຂຶ້ນ ເລືອກມາໃສ່ເລີຍ. ຕົວນີ້ຈະເປັນສຽງຄລີນເນາະ ເຮົາຢາກຍ້າຍມາອີກ ເຮົາກໍກົດຕົວນີ້ເນາະ ຕົວນີ້ຈະເປັນລູກສອນລົງ ເຮົາກໍກົດມາໃສ່ນີ້ເລີຍ ກໍຄືປ່ຽນມາໃສ່ແບັງ 5. ເຮົາຢາກ ສົມມຸດວ່າຢາກຕັ້ງຄ່າເພີ່ມ ກໍເລື່ອນໄປເລີຍ ສາມ ສີ່ ເຮົາເຮັດຄືທີ່ເຮົາເຮັດເມື່ອກີ້ນີ້ເນາະ ຫຼືວ່າຕົວນີ້ຢາກເພີ່ມດີເລໜ້ອຍໜຶ່ງ ກໍກົດເພີ່ມເລີຍນະ. ໂອເຄ ໂອເຄເນາະ ບາດນີ້ຊິໄປຈັດສົ່ງແລ້ວເດີ ບາດນີ້ເດີ ຂອບໃຈ. ມີແຕ່ຈັ່ງຊີ້ແຫຼະເນາະ ເຮົາອອກປັບ ຮຽບຮ້ອຍເນາະ ບໍ່ໄດ້ມີຫຍັງຫຼາຍ. ໂອເຄ ຂອບໃຈຫຼາຍໆ ຟ້າວໄປສົ່ງ ຢ້ານບໍ່ທັນລົດ.